ຮອດແລ້ວບໍ່? ບໍ່ຈັກ. ສະບາຍດີ. ມື້ນີ້ເຮົາຊິໄປເບິ່ງອັນນ່າ ວິທີ EQ ພາກ input stereo in ຂອງ Dynavox PA2 ເນາະ ວ່າມັນຊິເປັນແບບໃດເນາະ ເຮົາຈຶ່ງໄປເບິ່ງນຳກັນເນາະ. ເອົາເນາະ ເຮົາມາຕໍ່ຄລິບທີສາມ ມາເວົ້າເລື່ອງ EQ ພາກ stereo ນະ G EQ ຂຽນເຂົ້າໄປນີ້ເລີຍເນາະ ກົດປຶ້ງ ໜຶ່ງ ສອງ ສາມ ກົດມາແລ້ວ ມາແລ້ວ ມາແລ້ວເນາະ ມັນຈະມີແຖບທາງເທິງເນາະ ຂຽນວ່າ ຈະໃຊ້ຫຼືບໍ່ໃຊ້ EQ ເນາະ ຖ້າບໍ່ໃຊ້ກໍ off ເນາະ ອັນນີ້ເຮົາໃຊ້ເນາະ ອັນນີ້ເຮົາໃຊ້ on ເນາະ on on ເນາະ on ແລ້ວກໍກົດແຖບໃຫ້ສີຂາວໃຫ້ເຂົ້າໄປນີ້ຄືເກົ່າເນາະ ໃຫ້ມາເບິ່ງອີກນີ້ເນາະ ໝູນແຖບສີຂາວລົງມາເນາະ ຈະໃຊ້ແບບ normal ບໍ່ ຫຼືຈັ່ງໃດເນາະ ຖ້າບໍ່ຢາກໃຊ້ກໍປັບກົດໃຫ້ລົງ ໝູນລົງມາເລື້ອຍໆເນາະ ນີ້ຄືຄວາມຖີ່ຕ່າງໆ ຊຶ່ງເຮົາສາມາດບຸດ ແລະ ຄັດໄດ້ເນາະ ນີ້ຄືຄວາມຖີ່ທີ່ 20 ເຮີດເນາະ ເນາະ 20 ເຮີດ ໜ້າຈະເຫັນເລກ 20 ເຮີດເນາະ ຖ້າສົມມຸດເຮົາຢາກຈະຄັດ ຫຼື ບຸດ ເຮົາກໍກົດຕຸ່ມຕົວນີ້ເນາະ ກົດເຂົ້າໃຫ້ແຖບສີຂາວມັນມາບ່ອນເກນເນາະ ເຮົາສາມາດບຸດຂຶ້ນໄດ້ເນາະ ເນຍເນາະ ນີ້ບຸດຂຶ້ນໄດ້ ເຫັນບໍ່ ເສັ້ນ ຫຼື ຄັດໄດ້ເນາະ ອັນນີ້ຄືຄວາມຖີ່ທີ່ 20 ເຮີດເນາະ ແລ້ວເຮົາຄືນມາ 0 dB ຄືເກົ່ານີ້ເນາະ ແລ້ວກໍຄືຂອງເຂົາຕົວນີ້ນີ້ dBx ຕົວນີ້ນີ້ ມັນຈະມີຫຼາຍໆ ນີ້ເຮົາເບິ່ງໄປນຳກັນເນາະ ມີຄວາມຖີ່ ໜຶ່ງ ສອງ 25 ເຮີດ 3.15 ເຮີດ 40 ເຮີດເນາະ 50 63 80 100 ທຸກໆຄວາມຖີ່ສາມາດເພີ່ມ ຫຼື ຄັດຢູ່ນີ້ໄດ້ເນາະ ເນາະ ເຮົາຈະເບິ່ງມັນສຸດເລີຍວ່າມີຈັກຄວາມຖີ່ເນາະ 250 ມີຫຼາຍເນາະ ເນາະ 1 ກິໂລເຮີດຊີ້ເນາະ ເນາະ ເນາະ ຮອດ 20K ເຮີດເນາະ ເຮົາຈະສາມາດຈະເອົາແບບໃດກໍໄດ້ເນາະ ເຊິ່ງຍ້າຍແຖບຂາວມາຢູ່ທາງຂວາມືນີ້ເນາະ ຈະຄັດ ຫຼື ບຸດກໍໄດ້ເນາະ ນີ້ຈະມີນະ ແຖບດຳໆ ທາງສຸດນີ້ເນາະ ຢ້ານຄວາມຖີ່ 20 ເຮີດເນາະ ຈະຄັດ ຫຼື ບຸດກໍແລ້ວແຕ່ເນາະ ມັນຈະມີຄວາມແຕກຕ່າງກັນເກີດຂຶ້ນໃນນີ້ເນາະ ຈະເອົາຈາກ dB ເນາະ ອັນນີ້ແມ່ນທາງເບື້ອງສະເຕຣິໂອເນາະ ຖືວ່າຄວາມຖີ່ຂອງ EQ ເນາະ ແຕ່ລະອັນ ແຕ່ລະອັນ ຂອງອັນນ່າ ຍີ່ຫໍ້ນີ້ເນາະ ຄວາມຖີ່ຂອງ EQ ເບື້ອງສະເຕຣິໂອນີ້ເນາະ ເບື້ອງສະເຕຣິໂອເນາະ ຈະເປັນແບບຊີ້ເນາະ ເຮົາສາມາດຄັດຄວາມຖີ່ ຫຼັງຈາກຫັ້ນເຮົາສຳເລັດຮຽບຮ້ອຍເນາະ ກະມານີ້ຄືເກົ່າ ຢ່າລືມ restore ທຸກຄັ້ງເນາະ ນີ້ຈະມີຄວາມປ່ຽນຕົວນີ້ເນາະ ປຶບ ຖືວ່າເສັດຮຽບຮ້ອຍເນາະ ອັນນີ້ຄືເຮົາເສັດວ່າຂັ້ນຕອນຂອງ EQ ພາກສະເຕຣິໂອ ພາກ input ເນາະ ຈາກນັ້ນເນາະ ເຮົາຈະໄປຕໍ່ EQ ເບື້ອງ output ເນາະ ເບື້ອງ output ເນາະ ເນາະ ນັ້ນແມ່ນການ EQ ການໃຊ້ລະບົບຕ່າງໆຂອງລະບົບດິຈິຕອນເນາະ ເຊິ່ງມັນຈະແຕກຕ່າງກັບຂອງອານາລັອກຢ່າງສິ້ນເຊີງເນາະ ຖ້າເຮົານຳໃຊ້ຂອງລະບົບດິຈິຕອນໄດ້ເນາະ ຄວາມລະອຽດຂອງສຽງ ຄວາມລະອຽດຂອງຄວາມຖີ່ຫຍັງຕ່າງໆເນາະ ມັນຈະລະອຽດກວ່າເນາະ ສຽງກະນິ້ມກວ່າເນາະ ນັ້ນແມ່ນຂໍ້ດີຂອງດິຈິຕອນເນາະ ແລ້ວກະຄວາມຄົບຖ້ວນມັນຈະຫຼາຍກວ່າຂອງດິຈິຕອນ ຈະຫຼາຍກວ່າລະບົບອານາລັອກເນາະ ສຳລັບຍັງມີອີກຄລິບໜ້າເນາະ ເຮົາຈະໄປເບິ່ງ ມັນມີຫຍັງອີກເນາະ ໄປເບິ່ງນຳກັນເນາະ ສຳລັບຄລິບນີ້ແມ່ນເອົາສ່ຳນີ້ກ່ອນເນາະ ຂໍໃຫ້ທຸກໆທ່ານມີສຸຂະພາບແຂງແຮງເນາະ ສະບາຍດີ.